ໂອ້ຍ ເຮົາຈະຂາລອຍເອກະບາດເລີຍ ຄັນວ່າຮັກເຂົານີ້. ຢ່າຮັກເຂົາຫຼາຍ ຮັກຕົວເອງແດ່. ເຖິງວ່າເຂົາຊິບໍ່ຮັກ ກໍຮັກເຂົາໄວ້ກ່ອນ. ອອກ ມາເລີຍ. ເອົາລະເວີຍ ແມ່ນໃຜຈະຢູ່ ແມ່ນໃຜຈະໄປ ແມ່ນໃຜຈະເຂົ້າໄປຫຼິ້ນໃນຮອບສີ່ທີມສຸດທ້າຍ. ມາເບິ່ງວ່າແມ່ນໃຜຈະຕົກຮອບລະຫວ່າງ ສ.ສົມເດດ ສ.ສົມເດດ ຢູ່ລ່ອງນ້ຳທີ 1 ພົບເຕບ້ານສວນ 888 ແມ່ນໃຜຈະຕົກຮອບ ແມ່ນໃຜຈະໄປພົບກັບອະພິມານ. ເອົາລະເວີຍ ໃສ່ຈະໜຶ່ງ ດຶງຈະສອງ ຍ່ອງຈະສາມ ຖາມຈະສີ່ ບີກັນມາ ພໍ່ແມ່ພີ່ນ້ອງ. ຕອນນີ້ເບິ່ງກັນບໍ່ບອກ ບອກກັນບໍ່ໄດ້ວ່າໃຜຈະນຳ ໃຜຈະຕາມ ລະຫວ່າງ ສ.ສົມເດັດ ເກົ້າຈະເລີນ ພົບກັບເຕບ້ານສວນ 888 ເບິ່ງຕາມສາຍຕາ ລ່ອງນ້ຳວັງ ສ.ສົມເດັດ ໜີລະເວີຍ. ເອົາລະ ເບິ່ງດີໆ ຕອນນີ້ ສ.ສົມເດັດ ແຟມມາລີ ຕອນນີ້ເລີ່ມຈະຕີແຮງແຊງໜີຈາກເຕບ້ານສວນ 888 ແບບສະບາຍໆ ແລ້ວພີ່ນ້ອງເອີຍ. ເອົາລະເວີຍ ເອົາລະວະ ຈະສະບາຍສົມຊື່ຫຼືບໍ່ຕອນນີ້ ສ.ສົມເດັດ ເຕບ້ານສວນກໍບໍ່ໄດ້ຍອມຄືກັນ 888 ເລີ່ມງັດຕີແຮງແຊງໜີຂຶ້ນມາ ຈະນຳທັນຫຼືບໍ່ທັນ ເພາະວ່າເຂົ້າສູ່ 50 ແມັດສຸດທ້າຍ ເຕບ້ານສວນໄປແລ້ວເດີ. 888 888 ປ່ອຍໃຫ້ ສ.ສົມເດັດ ໄຫຼເຮືອເຂົ້າ ເສັ້ນໄຊ. ກຳມະການຜູ້ຊົງກຽດບໍ່ລໍຊ້າ ຕັດສິນໃຫ້ເຮືອຈາກບ້ານຈອມແກ້ວ ນະຄອນໄກສອນ ພົມວິຫານ ແຂວງສະຫວັນນະເຂດ ເຂົ້າເສັ້ນໄຊກ່ອນ ເຂົ້າໄປພົບກັນກັບອະພິມາ ໄວຫວານ 1 ຈາກເມືອງວັງວຽງເຈົ້າ. ເຊີນຕົວແທນທີມເຮືອ ຮ້ານອາຫານຕັ້ງຫຼັກ.